ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມື້ນີ້ເນາະ ບ່າວລີກະຈະມາເຮັດຄລິບຣີວິວລົດຄັນໃໝ່ຂອງບ່າວລີເນາະ ເພາະວ່າມີ FC ຫຼາຍທ່ານຢາກເຫັນຫັ້ນນະເນາະ. ບ່າວລີກະ ໂອເຄ ຈະມານຳສະເໜີການເປັນໜີ້ຂອງຕົວເອງເນາະ ໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນອີກ ພໍ່ແມ່ພີ່ນ້ອງເອີຍ. ໂອເຄ ດຽວເຮົາພາກັນໄປເບິ່ງເນາະ. ນີ້ ອັນນີ້ກໍຄືເປັນລົດ H100 ເນາະ H100 ເປັນລົດໃໝ່ໆອອກຈາກຮ້ານເລີຍເນາະ ກໍຄືເປັນລົດປະເພດບັນທຸກ ພໍ່ແມ່ພີ່ນ້ອງ ປີ 2025 ເລີຍແຫຼະເນາະ. ອັນນີ້ບ່າວລີຫາກະຊື້ມາໄດ້ປະມານຮອດຢູ່ບໍ່ອາທິດໜຶ່ງເນາະ ຫຼັງຈາກທີ່ບ່າວລີໄປຂາຍລົດຄັນນັ້ນເນາະ ປຶບ ກັບມາບ່າວລີກໍມາຊື້ຫັ້ນນະເນາະ ກໍເອົາມາໄວ້ຕາກນ້ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ຈຸດປະສົງຫຼັກໆເລີຍເນາະ ເອົາມາຕາກນ້ຳ ເອົາໄປຂາຍນີ້ແຫຼະ. ດຽວບ່າວລີຈະຣີວິວທາງນອກນີ້ເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນກ່ອນເນາະ. ຕາເປັນຕາ LED ເນາະ ພໍ່ແມ່ພີ່ນ້ອງ ກໍຖືວ່າງາມຢູ່ໃດ໋ລົດນີ້ເນາະ ແຕ່ວ່າມັນເປັນລົດແບບບັນທຸກຫັ້ນແຫຼະເນາະ. ເພາະວ່າທາງກະບະມັນຈະຍາວແບບນີ້ ລົດເປັນລົດຫົວດຽວເນາະ ແຕ່ວ່າມີແຄັບຢູ່ ມີແຄັບບ່ອນເຮົາໃສ່ເຄື່ອງໃສ່ຫຍັງໄດ້ຢູ່ເນາະ. ແລ້ວກໍຮາງມັນກະຍາວປະມານນີ້ ກະຖືວ່າໃສ່ນ້ຳໄດ້ຫຼາຍຕຸກພໍສົມຄວນເລີຍເນາະ. ອັນນີ້ກໍຄືພານ້ອງໆໄປກວາດມຸ້ງມາ ແລ້ວກໍເອົາຟືນໃສ່ມານຳຫັ້ນນະ ກໍເລີຍວ່າເປື້ອນແດ່ໜ້ອຍໜຶ່ງ. ດຽວຈະໄດ້ລ້າງເນາະ ເອົາໄປຕາກນ້ຳຕາກຫຍັງເດ້. ຖ້າວ່າໃສ່ນ້ຳນີ້ເນາະ ເຕັມຮາງນີ້ນະ ໄດ້ຢູ່ 66 ຕຸກເນາະ ແລ້ວກໍເຮົາກໍຢອງກັນຂຶ້ນອີກເນາະ ຢອງກັນຂຶ້ນອີກ. ບ່າວລີໄປຖ້ຽວໜຶ່ງກໍປະມານ 80-90 ຕຸກເນາະ ເອົາຂຶ້ນລົດນີ້ໄປຫັ້ນນະ. ບ່າວລີກໍແລ່ນໄດ້ປະມານອາທິດໜຶ່ງນີ້ແຫຼະເນາະ ເອົາລົດນີ້ມາຂົນນ້ຳຈາກໂຮງງານນ້ຳດື່ມເນາະ ບ່ອນນີ້ ແລ້ວກະໄປສົ່ງໃຫ້ກັບລູກຄ້າເນາະ. ຊ່ວງນີ້ກໍຈະໄດ້ແລ່ນແບບດົນແດ່ ເພາະວ່າເຮົາບໍ່ມີລູກຄ້າຫັ້ນນະ ເຮົາໄດ້ຊອກລູກຄ້າເນາະ ໄດ້ຊອກໄດ້ຖາມໄປເນາະ ໃນເມືອງເນາະ ສະເພາະເຂົ້າໄປໃນເມືອງຫັ້ນນະ ເພາະວ່າເພິ່ນກໍຍັງບໍ່ຮູ້ເຮົາເທື່ອເນາະ. ແຕ່ວ່າສະເພາະຢູ່ໃນໝູ່ບ້ານຂອງບ່າວລີນີ້ ເພິ່ນກະກິນນຳເຮົາເກືອບທຸກຫຼັງຄາເລີຍ ທຸກໆຫຼັງຄາເລີຍ ພໍ່ແມ່ພີ່ນ້ອງ 100 ປາຍກວ່າຫຼັງຄາເນາະ. ກະສຳລັບລົດຄັນນີ້ສາມາດເປີດຂ້າງໄດ້ເນາະ ເປີດຂ້າງທາງນີ້ລົງໄດ້ ແລ້ວກະທາງນີ້ກະເປີດໄດ້ ແລ້ວກະຝາອັດທ້າຍກໍຄືສາມາດລົງໄດ້ເນາະ. ນີ້ເພາະວ່າເພິ່ນໃສ່ລັອກຕົວນີ້ເນາະ ເຮົາເອົາຂຶ້ນແລ້ວກະເອົາລົງໄດ້. ສ່ວນວ່າທາງນີ້ກະເພິ່ນກະໃສ່ແບບນີ້ຄືກັນເນາະ ນີ້ກໍຄືເຮົາເອົາຂຶ້ນແລ້ວກະເອົາຝານີ້ລົງ. ເວລາຂົນນ້ຳຂົນຫຍັງທີ່ວ່າໄປເຂົ້າງານເຂົ້າຫຍັງຫັ້ນນະ ສົມມຸດເພິ່ນມີງານຊີ້ເນາະ ເພິ່ນສັ່ງນ້ຳນຳເຮົາເນາະ ເຮົາໄປນະ ເຮົາກໍເອົາຝາທ້າຍລົງແລ້ວຂົນລົງ ມັນຈະສະບາຍເນາະ ຈະສະບາຍ. ເປັນລົດມືໜຶ່ງອອກຈາກຮ້ານເລີຍ ຍັງບໍ່ໄດ້ປ້າຍເທື່ອ. ເພິ່ນວ່າຫຼັງຈາກທີ່ໄດ້ປ້າຍແລ້ວ ເພິ່ນຈະຕິດຕໍ່ມາຫາເຮົາຫັ້ນນະ ເພາະວ່າເຮົາຈ່າຍໃນລາຄານີ້ຫັ້ນ ເພິ່ນວ່າໄດ້ປ້າຍພ້ອມ ແລ້ວກໍອອກຊື່ເປັນຊື່ເຮົາຫັ້ນນະເນາະ. ດຽວໄປເບິ່ງໄປຊົມທາງໃນຫ້ອງເຄື່ອງເນາະ ວ່າເປັນຈັ່ງໃດ. ນີ້ເນາະ ກະເຈ້ຍຍັງບໍ່ໄດ້ຈີກອອກເທື່ອ ພໍ່ແມ່ພີ່ນ້ອງນະ ເຈ້ຍເນາະ ບ່າວລີກະບໍ່ທັນຈີກອອກເທື່ອເນາະ. ນີ້ສຳລັບເບາະນັ່ງແທ້ ບ່າວລີຈີກອອກແລ້ວເນາະ. ນີ້ຖົງຢາງ ຖົງຫຍັງເອີຍເນາະ ກະຖືວ່າ ນີ້ ຢາງຫຸ້ມເບາະກໍຍັງມີຢູ່ເນາະ. ນີ້ ບ່າວລີກໍບໍ່ໄດ້ຈີກອອກເທື່ອເນາະ ຄືຢາງແບບຈັ່ງຊີ້ເນາະ. ທາງເທິງຄືກັນນີ້ນະ. ທາງນີ້ຈະເປັນຫ້ອງແຄັບເນາະ ນີ້ເປັນຫ້ອງແຄັບເນາະ ກໍສາມາດນັ່ງໄດ້ກໍ ພໍ່ແມ່ພີ່ນ້ອງເນາະ. ໜ້າຈະໄດ້ເອົາຜ້າເສື່ອ ຜ້ານັ່ງ ຜ້າຫຍັງໄປໃສ່ ແລ້ວກໍອັນນັ້ນເນາະ. ຈໍຈະເປັນຈໍສຳຜັດເນາະ ຈໍແອນດຣອຍ. ດຽວບ່າວລີຈະສະຕາດເຄື່ອງໃຫ້ກັບພໍ່ແມ່ພີ່ນ້ອງໄດ້ຟັງນຳກັນເບິ່ງເນາະ. ຈະມີກ້ອງຫຼັງເນາະ. ຽງຈັກທີ່ເຮົາຢູ່ທາງໃນກໍຈະປະມານນີ້ເນາະ. ດຽວປິດເພງກ່ອນເນາະ. ນີ້ ຈະປະມານນີ້ພໍ່ແມ່ພີ່ນ້ອງ. ອັນນີ້ກໍຄືເປັນແອເນາະ ປຸ່ມປິດເປີດແອຕ່າງໆ. ຕົວນີ້ເພີ່ມຄວາມເຢັນ ຕົວນີ້ເປັນລະດັບເນາະ ຕົວນີ້ເພີ່ມຄວາມເຢັນເນາະ. ຈະປະມານນີ້ພໍ່ແມ່ພີ່ນ້ອງເນາະ. ສຽງຈັກຢູ່ທາງດ້ານນອກເນາະ. ກະຂີ່ດີຢູ່ພໍ່ແມ່ພີ່ນ້ອງ ເພາະວ່າມັນເປັນລົດມືໜຶ່ງຫັ້ນນະເນາະ. ກະມາໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນ. ຖ້າຫາກວ່າທ່ານໃດມີຂໍ້ແນະນຳໃນການນຳໃຊ້ລົດເນາະ ກໍແນະນຳເຂົ້າມາໄດ້ເດີພໍ່ແມ່ພີ່ນ້ອງ ເພາະວ່າບ່າວລີກໍມືໃໝ່ເນາະ ບໍ່ເຄີຍໃຊ້ຈັກເທື່ອນະ. ເປັນລົດປະເພດບັນທຸກເນາະ ລົດບັນທຸກກັນ ບ່າວລີກໍບໍ່ເຄີຍໃຊ້. ຖ້າຫາກວ່າທ່ານໃດຮູ້ວິທີການຮັກສານະ ແນວໃດມັນຊິກົມດົນ ແນວໃດມັນຊິບໍ່ປວດບໍ່ເພເນາະ ກໍຊ່ວຍແນະນຳບ່າວລີແດ່ພໍ່ແມ່ພີ່ນ້ອງ. ຈະປະມານນີ້ພໍ່ແມ່ພີ່ນ້ອງເນາະ ສຳລັບລົດຄັນນີ້. ເນາະ ຈະປະມານນີ້ເລີຍພໍ່ແມ່ພີ່ນ້ອງເອີຍ. ກະໂອເຄພໍ່ແມ່ພີ່ນ້ອງ ສຳລັບລົດຄັນເກົ່າຫັ້ນ ບ່າວລີໄປດາວເອົາເນາະ ກະຄືໄດ້ຢູ່ 18 ເດືອນພໍ່ແມ່ພີ່ນ້ອງ. ໄດ້ 18 ເດືອນປຶບ ບ່າວລີກະໄປຂາຍເນາະ ຂາຍອອກແລ້ວກະໄດ້ເງິນ ຄວາມຈິງໄດ້ເງິນທັງໝົດຫັ້ນແຫຼະ ໄດ້ເງິນ 18,500 ຫຼຽນເນາະ. ແຕ່ວ່າບ່າວລີກະເອົາໄປປິດໄຟແນນເນາະ ໄປປິດໄຟແນນ ຍັງຄ້າງຢູ່ 10,700 ຫຼຽນເນາະ ກະປິດ ສ່ວນທີ່ເຫຼືອກະເປັນເງິນສົດທີ່ບ່າວລີໄດ້ມາ ກະຄືຫຼຸດທຶນພໍ່ແມ່ພີ່ນ້ອງເນາະ. ແບບຕົ້ນທຶນຫັ້ນນະ ເຮົາກະບໍ່ໄດ້ຄົບເນາະ ແລ້ວກະທີ່ສຳຄັນດອກແຕ່ລະເດືອນ ແຕ່ລະເດືອນກະຄືແບບບໍ່ໄດ້ອີ່ຫຍັງເລີຍເນາະ ບໍ່ໄດ້ອີ່ຫຍັງຈັກຢ່າງເລີຍນະ. ກະເຮົາກະເລີຍເອົາເງິນສ່ວນທີ່ເຮົາໄດ້ຈາກການຂາຍລົດຄັນເກົ່າຫັ້ນນະ ມາຜ່ອນເອົາລົດຄັນນີ້ຕໍ່ ພໍ່ແມ່ພີ່ນ້ອງເນາະ ມາຜ່ອນລົດຄັນນີ້ນີ້ເນາະ. ເພາະວ່າເຮົາຕ້ອງການລົດມາຂົນນ້ຳ ມາບັນທຸກນ້ຳຫັ້ນນະເນາະ. ລົດຄັນເກົ່າຫັ້ນເຮົາບັນທຸກບໍ່ໄດ້ຫັ້ນນະເນາະ ແລະອີກຢ່າງກະເຮົາກະຈະຕ້ອງໄດ້ປ່ຽນມັນເນາະ ເພາະວ່າລົດຄັນນັ້ນຫັ້ນເຮົາຜ່ອນໄດ້ເດືອນກະເປັນເງິນທີ່ເຮົາຫາແດ່ ແລ້ວກະເງິນຖ່າຍຄລິບແດ່ເນາະ. ເພາະວ່າຄລິບມັນກະຄລິບຈາກຄລິບລົງຢູທູບນີ້ແຫຼະເນາະ ມີພໍ່ແມ່ພີ່ນ້ອງເຂົ້າມາເບິ່ງໂຄສະນາໃຫ້ກະພໍໄດ້ເງິນ ແລ້ວກະຜ່ອນລົດເນາະ. ແຕ່ວ່າມາຊ່ວງຫຼັງໆນີ້ກະຄືພໍ່ແມ່ພີ່ນ້ອງໄດ້ເຫັນນຳກັນເນາະ ຍອດວິວມັນໄປຍາກເນາະ ພໍ່ແມ່ພີ່ນ້ອງ ກະເຮັດໃຫ້ບໍ່ມີຍອດວິວກະບໍ່ໄດ້ເງິນຫັ້ນແຫຼະເນາະ. ເຮົາກະເລີຍວ່າຕັດສິນໃຈຂາຍອອກ ແລ້ວກະເອົາເງິນສ່ວນທີ່ເຫຼືອໄປຜ່ອນລົດຄັນນີ້ເນາະ. ລົດຄັນນີ້ຢູ່ທີ່ 19,500 ຫຼຽນເນາະ ທັງໝົດຫັ້ນນະ 19,500 ຫຼຽນ ກະຕົກເປັນເງິນກີບຢູ່ທີ່ 400 ກວ່າລ້ານກີບ ພໍ່ແມ່ພີ່ນ້ອງ. ເງິນບາດກໍເທົ່າໃດ ປະມານຈັກແສນ ດຽວບ່າວລີຄູນເບິ່ງກ່ອນເນາະ ເພາະວ່າ ໂອ້ ຫຼາຍພໍສົມຄວນເນາະ. ສົມມຸດວ່າ 420 ປະມານ 420 ນີ້ແຫຼະ 420 ລ້ານ ຫານໃຫ້ກັບ 650,000 ເນາະ 650,000 ປະມານ 650,000 ພໍ່ແມ່ພີ່ນ້ອງ ລາຄາລົດເນາະ. ເພາະວ່າເຂົາເຈົ້າຂາຍເປັນເງິນດອນເນາະ ເງິນດອນນັ້ນຂາຍຢູ່ທີ່ 19,500 ຫຼຽນເນາະ. ບ່າວລີກໍເອົາເງິນສ່ວນທີ່ເຫຼືອຫັ້ນ ເງິນສ່ວນທີ່ເຫຼືອຈາກບ່າວລີຂາຍລົດເນາະ ແລ້ວກໍໄປຊື້ ໄປຜ່ອນຄັນນີ້ຕໍ່ເນາະ. ເອົາເງິນທີ່ເຫຼືອຈາກຊື້ລົດຫັ້ນໄປໃຫ້ເພິ່ນ ແລ້ວກໍເພິ່ນກໍເອົາລົດຄັນນີ້ໃຫ້ ແລ້ວເຮົາກໍຜ່ອນແຕ່ລະເດືອນໄປຕື່ມເນາະ. ໃນນະຕອນນີ້ກໍຄືດາວເອົາຫັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າເຮົາຊິເອົາເງິນທາງໃດເນາະ ບັກຫຼາຍນະ ມາຈ່າຍສົດໃຫ້ເພິ່ນ ອັນນີ້ກໍຍອມເນາະ. ອັນນີ້ກໍມີແຕ່ວ່າຜ່ອນໄປ ຫາໄປເນາະ ກໍຫວັງວ່າ ທຸລະກິດນ້ຳດື່ມຂອງບ່າວລີເນາະ ໜ້າຈະມີລູກຄ້າຫຼາຍຂຶ້ນ ຫຼາຍຂຶ້ນຫັ້ນນະ. ຖ້າວ່າມີລູກຄ້າຫຼາຍຂຶ້ນ ເຮົາກະພໍມີແຮງ ພໍ່ແມ່ພີ່ນ້ອງເນາະ. ຖ້າວ່າລອງຂາຍໄປເບິ່ງເນາະ ວ່າມັນຈະເປັນຈັ່ງໃດຫັ້ນນະ ແລ້ວຄ່ອຍອັບເດດໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມໄປນຳກັນແຕ່ລະໄລຍະ ແຕ່ລະໄລຍະເນາະ. ຊ່ວງນີ້ບ່າວລີກະຢູ່ໃນຊ່ວງທີ່ເປີດໃໝ່ແດ່ ມີຫຼາຍອັນທີ່ຈະຕ້ອງໄດ້ປັບປຸງຫັ້ນນະ. ຂາຍນ້ຳໄປໄດ້ເງິນມາກະມາປັບປຸງນີ້ ມາເຮັດນີ້ເຮັດນັ້ນ ເພື່ອຢາກໃຫ້ມັນສົມບູນຂຶ້ນຫັ້ນນະເນາະ. ກະບໍ່ໄດ້ມີເງິນເກັບອີ່ຫຍັງ ພໍ່ແມ່ພີ່ນ້ອງ ມີແຕ່ວ່າຈ່າຍໄປ ໄດ້ມາກະຈ່າຍໄປເນາະ. ຫັກໃຫ້ກັບນ້ອງໆທີ່ມາເຮັດວຽກຊ່ວຍແດ່ເນາະ ແລ້ວກະສ່ວນທີ່ເຫຼືອກະປັບປຸງໂຮງງານໄປເນາະ. ຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ລົດບ່າວລີກະນີ້ແຫຼະ ຄັນໃໝ່ເນາະ. ໂອເຄ ສຳລັບຄລິບນີ້ບ່າວລີກະເອົາມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ. ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.